ໄດ້ມາຮອດມາເຖິງແລ້ວທ່ານຜູ້ຊົມເອີຍ. ໜອງທູບ ໜອງທູບເດີ ນີ້ເດີ. ໃຜບໍ່ທັນໄດ້ເຄີຍຮູ້ເຄີຍເຫັນ ຫຼືວ່າຄົນລາວເຮົາເນາະ ໄປຕົກຄ້າງຢູ່ຕ່າງປະເທດ ຢູ່ແຖວໆນີ້ລະ ມາເບິ່ງເດີ ຜ້າປ່າໜອງທູບເດີ ມື້ນີ້ເດີ ວັນທີ 10 ຂອງເດືອນ 1 ປີ 2026 ເນາະ ທຸກໆປີພຸ້ນລະ ທາງບ່ອນທາງມາທາງພຸ້ນລະ ຄົນບັກຫຼາຍໆພຸ້ນລະ ທາງພໍ່ບ້ານພໍ່ຫຼໍ່ລະບໍ່ໄດ້ຖ່າຍທຳ ເພາະວ່າເພິ່ນເປີດຕູ້ຟັງເພງເນາະ. ກ້ອງພໍ່ບ້ານພໍ່ຫຼໍ່ລະຢ້ານຕູ້ໄດ໋. ອັນນີ້ລະຜູ້ຄົນໜອງນີ້ລະ ໜອງໃຫຍ່ໜອງກວ້າງໝົດ ຊາວເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ ໄດ້ມາຫວ່ານຮອກຫວ່ານແຫ ຕຶກກະດຸ້ງເນາະ. ປາ ຈັກວ່າມັນຊິມີບໍ່ ຫຼືມັນບໍ່ມີລະປີນີ້ ມາເບິ່ງນຳກັນເດີ. ທາງພໍ່ບ້ານພໍ່ຫຼໍ່ກໍຍັງບໍ່ໄດ້ລົງ ຈັກໜ້ອຍພໍ່ບ້ານພໍ່ຫຼໍ່ໃສ່ເຄື່ອງໃສ່ຂອງລົງ. ອັນນີ້ລະໜອງທູບ ໜອງທູບ ໃຈຈິດໃຈຈ່ອໄປກັນເນາະ. ຫວ່ານແຫກ່ອນ ຫວ່ານແຫກ່ອນ ທ່ານຜູ້ຊົມເອີຍ. ຜ້າປ່າ ຜ້າປ່າ ຕົກປາ ຢູ່ໜອງທູບ ເມືອງທ່າແຂກ ແຂວງຄຳມ່ວນ. ໄດ້ກໍບໍ່ຫຼາຍປາກໍໄດ້. ນີ້ລະເດີ ປານ້ອຍປາໃຫຍ່ເພິ່ນນີ້ ປາກະດຸ້ງເດີ ປາກະດຸ້ງ ກະດຸ້ງ. ອັນນີ້ລະ ອັນນີ້ລະບໍ່ມີຫຍັງເດີ ນີ້ມີແຕ່ກຸ້ງອ້ອຍຕ້ອຍ. ໄດ້ບໍ່ປາຫັ້ນລະ ມີແຕ່ປາດຸກອ້ອຍຕ້ອຍ. ກຸ້ງອ້ອຍຕ້ອຍ ມີແຕ່ກຸ້ງກ້ອຍ ມີແຕ່ກຸ້ງອ້ອຍຕ້ອຍ. ເຮຍລະ ເຮຍ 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 ໃຫ້ອັນພວກສະດຸ້ງ ພວກແຫ່ນີ້ລະເຮຍ ພວກສະດຸ້ງ. ເມື່ອຫຼາຍ ກິນເຂົ້າ ກິນເຂົ້າ ທ່ານຜູ້ຊົມ. ເດີ ກິນເຂົ້າຕາກແດດ ກິນເຂົ້ານຳດຽວເດີ. ນີ້ລະນະ ຈ້ຳແຈ່ວ ປີ້ງປາ ນີ້ເດີ ປານີ້ເດີ ນີ້ໆ ປານະ ນີ້ເດີ ປາກໍໄດ້ຫຼາຍຢູ່ ປະມານໝ່ອງ 2 ໂລ ປາຄໍ່. ຄົນຜູ້ເຈົ້າຜູ້ຫາລະກິນປາຂາວ ປາຄໍ່ລະເອົາເມືອຕ້ອນເມຍ ແມ່ບ້ານຢູ່ເຮືອນ ເພິ່ນບໍ່ໄດ້ມາ. ໂຕໃດໃຫຍ່ໆລະເມືອສູ່ເພິ່ນກິນໄດ໋. ກິນແລ້ວພັກ. ມາ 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 ກິນເຂົ້າງາຍນຳພໍ່ບ້ານພະເລາະເດີ. ນີ້ລະ ກິນຢູ່ກາງ ກາງໜອງ. ອັນນີ້ລະ ທົ່ງໄຮ່ ປ່າທົ່ງດົງນັ້ນ ຮິມໜອງ ໜອງທູບ ໜອງທູບ. ມື້ນີ້ລະຜ້າປ່າໜອງທູບ ເມັດເມືອງທ່າແຂກ ແຂວງຄຳມ່ວນ ອັນນີ້ມາຜ້າຢູ່ນີ້ ເບິ່ງໃຫ້ຄົນເພິ່ນ ເປັນພັນ. ເອົາ ເຈົ້າທີ່ເຈົ້າຖານ ເຈົ້າດິນເຈົ້າດອນ ເຈົ້າຫ້ວຍເຈົ້າຮູເຈົ້ານ້ຳລຳຄອງນີ້ແຫຼະເນາະ ກິນເຂົ້ານຳລູກນຳຫຼານເດີ. ລູກຫຼານມາຫາຢູ່ຫາກິນ ກິນແລ້ວແລ້ວລະ ຮັກສົມຮັກສາກັບພວກລູກຫຼານເດ້ ບໍ່ໄດ້ລຸກລູກຄູ່ເຂັນນີ້ລະ. ກິນໂຕແລງລະໃຫ້ໂຊກໃຫ້ໝານແດ່ ມື້ໃດກໍມີແຕ່ກິນປານ້ອຍ ປານ້ອຍນີ້ໃຫ້ມັນໄດ້ໂຕໃຫຍ່ໆແດ່. ຂໍກິນຂີ້ເຫຍື້ອໃບຕອງນຳແດ່ ລູກຫຼານທຸກຍາກໃຫ້ໄດ້ໄດ້. ເອົານີ້ເດີ ເອົາກິນ. ເພິ່ນກິນແລ້ວເຮົາກິນບາດນະ. ແຊບ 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 ແຊບບໍ່ ບໍ່ປາງ? ແຊບ ເຂົ້າປ່າເຂົ້າດົງ. ກິນເຂົ້າປ່າແລ້ວແຊບ. ມາ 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 ມາກິນນຳດຽວເດີ. ຄັນວ່າ ນີ້ລະປາ ປາກະດຸງເດີ ປາກະດຸງເພິ່ນ ໃຫ້ເພິ່ນເລືອກ ເພິ່ນເລືອກປາອອກຈາກປາ ໂຕໃຫຍ່ເພິ່ນກໍໄວ້ໂຕໃຫຍ່ ກຸ້ງນີ້ ປາດ ປາເລັກປານ້ອຍເພິ່ນບໍ່ໄດ້ເອົາໄດ໋ນີ້ໄດ໋ ເອົາເບັດກະບໍ່ ເອົາເມືອແລ້ວລະ ເລືອກເປືອລະຕາກແດດໃຫ້ມັນຫ້າວແລ້ວຄົວ ໂຕສະອອນເນາະ ຄັນແມ່ນຂາຍລະ ຊິຂາຍເທົ່າໃດນີ້ ອັນນີ້ ໃຊ່ໄໝ ໃຊ່ໄໝ ຂາຍບໍ່ ຊິປັນໃຫ້ເຮົາແດ່ຫວາ ເຮົາລະມາ ເຮົາລະມາຫວ່ານແຫ ມັນຫາກບໍ່ໄດ້ຫາໄດ້. ພໍດີ ອັນນີ້ລະເຂົາຮ້ອງກຸ້ງ ອັນແມ່ນຫຍັງ ເຂົາຮ້ອງກຸ້ງ ກຸ້ງເຈພອຍເນາະ. ເອົາ 60 ພັນໄປນີ້. ຮະ? 60. 60 ພັນ. ຕະ ບໍ່ມີແຕ່ໄດ້ກໍເລືອກຮຽບຮ້ອຍແລ້ວນະຮະ. ປ້າແປ້ງ ປ້າແປ້ງ ເອົາກຸ້ງມາກ້ອຍນີ້ ປ້າແປ້ງ ກຸ້ງ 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 ກຸ້ງ. ທາງໄລຟ໌ສົດເນາະເອີຍ. ມີ ຫຼຸດໃຫ້ເຮົາ 50 ແລ້ວວ່າ. 60. ເອົາ 50 ມາແລ້ວ. ເສຍເປັນໂລແລ້ວຫັ້ນ. ພຸ້ນ ບໍ່ຮອດນະ ບໍ່ຮອດໂລ. ນີ້ແຫຼະ. ໄດ້ຈັກ ໄດ້ລະແປດ 50 ເນາະ 50 ເນາະ ປັນໃຫ້ດຽວມາກິນແດ່ ບໍ່ໄດ້ຊື້ມາຄ້ຳມາຂາຍ ຊື້ມາກິນ. ເອົາ 50 ຫັ້ນແລ້ວເນາະ ເອົາເງິນເດີ. ໄດ້ ໂອ້ຍ ໂອ້ 50 ເປັນໃບ ໂອ້ 5000 ນັ້ນນີ້ເນາະ. ໂອ້ຍ ກໍເຂົາເພິ່ນໄປຂາຍ 50 ຕົວໄປເອົາ 5000 ໃຫ້ບາດແລ້ວ. ໂອ້ຍ ຕາຍລະ ບໍ່ຈັກຫ້າຈັກສິບ ພະວານພະເລາະນັ້ນກໍໄດ້. ໂອ້ ໃບ 5000 ກີບ ເພິ່ນໄປຈະຂາຍ 50. ໝົດ ໝົດ ມື້ເຊົ້ານີ້ລະ ສະເລ່ຍແລ້ວລະມີຢູ່ປະມານໝ່ອງ 600-700 ຄົນ ແຕ່ຕອນແລງນີ້ລະກະເມືອຫຼາຍແລ້ວ ມັນຄ່ອຍຄ່ຳລົງແລງແລ້ວ ອາກາດໜາວເນາະ ປາກະຢາກເມັດແດ່ແລ້ວ ທ່ານຜູ້ຊົມເອີຍ. ອັນນີ້ລະຜ້າປ່າໜອງທູບ ຜ້າປ່າໜອງທູບ ໃຜບໍ່ໄດ້ເຄີຍຮູ້ເຄີຍເຫັນ ອັນເຫັນແລ້ວລະປີໜ້າລະມາເດີ ໜອງໃຫຍ່ແທ້ໃດ໋ ໜອງປະຈຳເມືອງທ່າແຂກ ກະແມ່ນແຂວງຄຳມ່ວນ ມາຂຶ້ນກັບບ້ານນາແງວເນາະ ນາແງວ ບ້ານນາກອກ ນາແງວ ນາກອກ ໂພນງາມ. ໂອ້ ເອົາແລ້ວບໍ່ ຫຸ້ມນີ້ເພິ່ນເອົາແລ້ວບັດນະ ຄັນບໍ່ເອົາແລ້ວ ເອົາແຫ່ລົງເອົາໄດ້ນີ້ໄດ໋ ຫຸ້ມນີ້ໄດ໋. ໂອ້ຍ ມັນບໍ່ມີປາຫຼາຍ ມັນກໍບໍ່ເຂົ້າ. ຫຼາຍປານີ້ ຮະ ຫຼາຍເດ້ ປາຍັງຊິເຕັມຂອງລະ. ບໍ່? ແຫ່ດາວຄືລະເຕັມຂອງລະ. ແມ່ນລະ ເພິ່ນເອົາແລ້ວວະ? ຍັງນີ້. ມັນບໍ່ມີສະຫຼາມໃຫຍ່ ຢ້ານມັນບໍ່ເຂົ້າຫຼາຍ. ນັ້ນ ແຫ້ວປາເຂົາ. ຮະ? ເອົາຫາງມາຊື່ ໆ. ເຈົ້າໄດ້ຫຼາຍໄດ້ບໍ່ເຈົ້າ? ໄດ້ຫຼາຍເຕີບ. ອັນນີ້ບໍ່ຂອງເຈົ້າ? ເຈົ້າລະມາແຕ່ບ້ານໃດເຈົ້າ? ໂພນສູງ. ເຈົ້າຍັງໄກກວ່າຂ້ອຍ ຂ້ອຍວ່າທ່າແຂກພຸ້ນ. ສາຍດຽວໄດ້ນີ້ໄດ໋. ຮະ? ສາຍດຽວໄດ້ນີ້ມາ. ໂຕ ເພາະວ່າ ໄດ້ປານີ້ ພຸ້ນ ເບິ່ງດູແປງ ຕາພຸ້ນ ບໍ່ໄດ້ມີຫຍັງເລີຍ ມີແຕ່ປາຄໍ່ໄອ້ຕ້ອຍເລີຍ. ປາແໜ. ໂອ້ ເຈົ້າເລີຍຕຶກ. ປາ ບໍ່ ປາມາຢູ່ທາງພີ້ເນາະ. ປາຢູ່ທາງນີ້. ມາແຕ່ເຊົ້າກໍໝູ່ໝົດແລ້ວ. ປາຕະ ເຕັມຂອງລອຍຍັດເລີຍ. ໂອ້ ມີລະ 5 ໂລນີ້ໄດ໋. ຊີ້ລະທ່ານຜູ້ຊົມເອີຍ. ສະບາຍດີພີ່ໆນ້ອງໆ ການ ເກັບພາບເນາະ ບັນຍາກາດຢູ່ໜອງທູບ ມາຕົກປາເນາະ ມື້ນີ້ເນາະ ຢູ່ໜອງທູບ ເມືອງທ່າແຂກ ແຂວງຄຳມ່ວນ ເສຍທັງໝົດທັງມວນ ທີ່ພໍປານນັ້ນລະ. ຈາກນີ້ໄປ ທາງຈະຂໍອະນຸຍາດເນາະ ນຳບັນດາ FC ພາຍໃນ ຫຼື ຕ່າງປະເທດ ຈະຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຫວັງວ່າພໍ່ບ້ານພາເລາະຊິພາທ່ານຜູ້ຊົມໄປເບິ່ງໄປຊົມຢູ່ຫຼາຍບ່ອນນະ. ຄຳວ່າສະບາຍດີ.